ສະບາຍດີພີ່ນ້ອງ ສະບາຍດີ FC ມື້ນີ້ບ່າວສົມບູນກະກັບມາບ້ານເກີດເມືອງນອນພີ່ນ້ອງເອີຍ ກັບມາຢ້ຽມແມ່ ແມ່ບໍ່ຄ່ອຍສະບາຍປານໃດ ກະເລີຍມາຢ້ຽມນະ. ຈາກຈຸດບ້ານເກີດເມືອງນອນຂອງບ່າວສົມບູນໄປຫາໝ່ອງເຮັດວຽກນີ້ປະມານຢູ່ 200 ກວ່າກິໂລແມັດພຸ້ນເດ້ພີ່ນ້ອງເອີຍ. ແຕ່ຊັ້ນແຫຼະ ດົນໆມາຢາມເພິ່ນເທື່ອໜຶ່ງນະ. ມື້ນີ້ກະຊິຍ່າງເລາະບ້ານ ແລ້ວກະຖ່າຍທ້ອງຖິ່ນດິນນາໃຫ້ພີ່ນ້ອງໄດ້ເບິ່ງມື້ນີ້ນະພີ່ນ້ອງເດີ. ອັນນີ້ກະຄືທາງຍ່າງເຂົ້າມາຕັ້ງແຕ່ທົ່ງນາພີ່ນ້ອງ ຍ່າງມາຕັ້ງແຕ່ນາເຂົ້າມາບ້ານເດ້. ສຳລັບບ້ານບ່າວສົມບູນນີ້ກະເປັນບ້ານໃຫຍ່ເດ້ພີ່ນ້ອງເອີຍ 200 ປາຍກວ່າຫຼັງຄາພີ່ນ້ອງ. ເຮືອນຊານບ້ານຊ່ອງນີ້ກະມີແຕ່ຫຼັງໃຫຍ່ໆເດ້ພີ່ນ້ອງເດີ ແຕ່ວ່າສ່ວນຫຼາຍຈະເປັນແບບເຮືອນໄມ້ດອກພີ່ນ້ອງ ເຮືອນໄມ້ທາງເທິງ ທາງລຸ່ມນີ້ເປັນປູນພີ່ນ້ອງ ທາງເທິງເປັນໄມ້ສ່ວນຫຼາຍນະ. ເຮືອນເຂດນີ້ນະພີ່ນ້ອງ ເຮືອນເຂດບ້ານບ່າວສົມບູນສ່ວນຫຼາຍຈະເປັນແບບນັ້ນນະ. ຢາກວ່າກວມເອົາຢູ່ 95% ສ່ວນຫຼາຍ ເຮືອນທີ່ປະເພດທີ່ວ່າທາງເທິງເປັນໄມ້ ທາງລຸ່ມເປັນປູນນະ ເຂົາເຈົ້າມັກນິຍົມເຮັດແບບນີ້ນະພີ່ນ້ອງ ເຂດນີ້ເດ້. ສ່ວນຫຼາຍຊາວບ້ານ ບ້ານບ່າວສົມບູນນີ້ພີ່ນ້ອງ ຈະບໍ່ຄ່ອຍຢູ່ເຮືອນຢູ່ຊານປານໃດນະພີ່ນ້ອງນະ. ສ່ວນຫຼາຍເຂົາເຈົ້າໄປຫາເງິນຢູ່ຕ່າງປະເທດ ມາກະສົ່ງເງິນມາບ້ານ ກະເຮັດເຮືອນເຮັດຊານປະໄວ້ນະພີ່ນ້ອງ ຈະບໍ່ຄ່ອຍມີຄົນໄດ້ຢູ່ນະ. ສ່ວນຫຼາຍກະຈະມີແຕ່ຄົນເຖົ້າຜູ້ເຝົ້າເຮືອນ ບາງເຮືອນກະບໍ່ມີຊ້ຳພີ່ນ້ອງ ປຸກເຮືອນປະໄວ້ຫຼັງໃຫຍ່ ແລ້ວກະລູກກະໄປຫາເງິນ ສ່ວນຫຼາຍກະຝັ່ງໄທພີ່ນ້ອງ ໄປໄທ ແລ້ວກະໄປຕ່າງປະເທດອີກ. ສຳລັບບ້ານນີ້ກະ ລະບົບຈັດສັນກໍຖືວ່າດີເດ້ພີ່ນ້ອງ ບ້ານບ່າວສົມບູນ ເປັນທາງແດງຢູ່ ແຕ່ວ່າມັນຈະເປັນແຍກ ແຕ່ວ່າສະອາດເນາະພີ່ນ້ອງ ຕາມຂອບທາງເປັນບ້ານທີ່ສະອາດເດ້. ນີ້ພີ່ນ້ອງສັງເກດເບິ່ງເສັ້ນທາງ ແຕ່ວ່າຍາມນີ້ຝົນກໍເລີ່ມຕົກໜ້ອຍໜຶ່ງແລ້ວພີ່ນ້ອງເອີຍ ທຳມະຊາດກໍເລີ່ມຂຽວງາມແລ້ວພີ່ນ້ອງ ຂຽວອຶມທຸມນະ ຝົນເລີ່ມຕົກແລ້ວພີ່ນ້ອງ. ພີ່ນ້ອງສັງເກດເບິ່ງເຮືອນ ສ່ວນຫຼາຍຈະເປັນແບບນີ້ນະພີ່ນ້ອງ ກໍຈະມັກປຸກແບບທາງເທິງໄມ້ ທາງລຸ່ມປູນນະພີ່ນ້ອງ ແຕ່ລະຫຼັງຈະເປັນແບບນັ້ນໝົດນະພີ່ນ້ອງ. ພີ່ນ້ອງສັງເກດເບິ່ງ ບ້ານບ່າວສົມບູນນີ້ຈະເປັນແບບນີ້ເດ້ ນີ້ ທາງເທິງໄມ້ ທາງລຸ່ມປູນ. ນີ້ຄືກັນພີ່ນ້ອງ ເຂົາເຈົ້ານິຍົມແບບນີ້ນະ. ອອກມາທາງນີ້ກໍຈະເປັນທົ່ງນາພີ່ນ້ອງ ນີ້ ທົ່ງນາ ແລ້ວກໍມີເສັ້ນທາງລຽບແຄມທົ່ງນາອີກ. ເຂດນີ້ຝົນບໍ່ຄ່ອຍດີປານໃດພີ່ນ້ອງ ຍາມເຊົ້າໆຈັ່ງຊີ້ນະ ຈະໄດ້ຍິນແຕ່ສຽງນົກກະຈາບພີ່ນ້ອງ. ນົກກະຈາບທີ່ມັນຈັບຕາມກົກໄມ້ ຕາມຫຼັງຄາເຮືອນນີ້ນະພີ່ນ້ອງ ຫຼາຍແທ້ນົກກະຈາບນີ້ເດ້. ອັນນີ້ແມ່ນເນື້ອທີ່ນາ ສຳລັບວິທີການເຮັດນາຂອງເຂົາເຈົ້ານີ້ ເຂດບ້ານບ່າວສົມບູນເຂົາເຈົ້າຈະຢອດເອົາພີ່ນ້ອງເອີຍ ໄຖໄວ້ແບບນີ້ແລ້ວກໍຢອດນະ ໄປທາງເມືອງນັ້ນລະເຂົ້າອອກແລ້ວກໍມີ. ນີ້ພີ່ນ້ອງ ມາທາງນີ້ນີ້ມັນຊຸ່ມນີ້ ມັນກໍອອກລະເຂົ້ານີ້ ເຂົ້າເພິ່ນຢອດ ຢອດແຕ່ຫົວປີນີ້ພີ່ນ້ອງ ແຕ່ມັນກໍບໍ່ງາມຄືເຮົາດຳດອກພີ່ນ້ອງ ມັນບໍ່ໄດ້ ຄວາມຫ່າງມັນຈະບໍ່ສະໝ່ຳສະເໝີນະ ແຕ່ວ່າເຮົາເຮັດໄດ້ຫຼາຍພີ່ນ້ອງ ສົມມຸດວ່າຄົນສອງຄົນສາມາດເຮັດໄດ້ຢູ່ 2-3 ເຮັກຕາ ຖ້າເຮົາດຳເອົາ ເຮົາບໍ່ໄຫວເດ້ພີ່ນ້ອງ ຄັນເຮົາບໍ່ຈ້າງຄົນ ເຮົາຢອດເອົາຄືຈັ່ງຊີ້ນີ້ ຖືວ່າເຮັດໄດ້ຫຼາຍພີ່ນ້ອງເອີຍ. ແຕ່ກ່ອນໆ ຄາວບ່າວສົມບູນຍັງນ້ອຍ ສ່ວນຫຼາຍກໍດຳເອົາ ລົກກ້າດຳ ແຕ່ຄູ່ມື້ນີ້ມີແຕ່ຢອດ ມີແຕ່ຫວ່ານເອົາແຫຼະພີ່ນ້ອງ ເຂົາເຈົ້າເຮັດນາກໍປ່ຽນແປງໄປ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກໍຂໍຝາກໄວ້ສ່ຳນີ້ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ເຈີກັນໃໝ່ຄລິບໜ້າ ຄລິບໜ້າແມ່ນເຈີຢູ່ທີ່ໝູ່ບ້ານຊົນນະບົດເດີພີ່ນ້ອງເດີ ວ່າບ່າວສົມບູນຖ່າຍຄລິບນີ້ຈົບ ບ່າວສົມບູນກໍ ຈະເດີນທາງກັບຊົນນະບົດ. ເຈີກັນຢູ່ທີ່ໝູ່ບ້ານຊົນນະບົດຄືເກົ່າພີ່ນ້ອງ. ຂໍຂອບໃຈ.